ທັກທາຍສະບາຍດີເນາະພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແຊມເນາະ. ມື້ນີ້ເຮົາຊິມາໄດນ້ຳຂຶ້ນຈາກໜອງສະ ໄປສູ່ສວນເນາະພີ່ນ້ອງເນາະ. ພຸ້ນ ສວນຢູ່ພຸ້ນ, ໄດນ້ຳຈາກມໍເຕີນີ້ເນາະ ໄປສູ່ໜອງສະ. ໂອເຄເນາະ, ຕອນນີ້ເຮົາຊິເບິ່ງວິທີຕໍ່ເນາະ, ສົບສາຍຢາງຕົວນີ້ເຂົ້າໄປ. ເຫັນຢູ່ບໍ່ນີ້? ເຫັນ. ສົບເຂົ້າໄປເລີຍເນາະ, ແລ້ວກໍຢາງມັດ. ນີ້ເປັນອັນມໍເຕີ 12 ໂວນ ໄດນ້ຳເຂົ້າສູ່ສວນຜັກເນາະພີ່ນ້ອງເນາະ. ແບບບ້ານໃດບໍ່ມີໄຟຟ້າ ຢູ່ຖຽງໄຮ່ຖຽງນາ ຊື້ມໍເຕີຕົວນີ້ໄປໃຊ້ໄດ້ເລີຍ. ໄດນ້ຳຫົດຜັກຢູ່ໄຮ່ຢູ່ນາເນາະ. ນີ້ ຕໍ່ແບບນີ້ເນາະພີ່ນ້ອງເນາະ, ແລ້ວກໍຄີບເນາະ ຄີບສາຍລົບ ໄປໃສ່ສາຍລົບເນາະ, ລົບນີ້ ບວກ ໃສ່ບວກເນາະ. ວິທີກ່ອນເຮົາຊິຄີບໃສ່ບວກ ເຮົາຕ້ອງເອົາໄດປຸ້ມລົງນ້ຳກ່ອນ. ໂອ້ ນ້ຳກໍຕື້ນເນາະ, ປຸ້ມນ້ຳແບບນີ້ເລີຍເນາະ, ແລ້ວກໍຄີບໃສ່ບວກເຂົ້າໄປ. ໂອເຄເນາະ, ນີ້ກໍໄດນ້ຳຂຶ້ນໄປແລ້ວເນາະພີ່ນ້ອງເນາະ. ໂອເຄ ຕອນນີ້ເຮົາກໍຊິພາໄປເບິ່ງບ່ອນນ້ຳອອກພຸ້ນນະພີ່ນ້ອງເອີຍ, ພຸ້ນແຫຼະ ປະມານ 30 ແມັດ. ໄປເບິ່ງວ່ານ້ຳຊິອອກແຮງຫຼືອອກຄ່ອຍເນາະ, ເບິ່ງກັນເລີຍເນາະ. ໂອເຄເນາະພີ່ນ້ອງ, ຕອນນີ້ມາເຖິງປາຍທໍ່ນ້ຳເນາະ, ນີ້ມັນອອກແລ້ວເນາະພີ່ນ້ອງເນາະ, ອອກແລ້ວນີ້ ນ້ຳອອກແລ້ວນີ້, ອອກຫົດຜັກເລີຍເນາະ, ຫົດຜັກແບບນີ້ເລີຍເນາະພີ່ນ້ອງ. ນ້ຳແຮງຢູ່ ຕາມໄດເລີຍເນາະ, ໄດມໍເຕີທຳມະດາ ໃຊ້ໄຟ 12 ໂວນ ໄດນ້ຳຂຶ້ນຈາກໜອງສະ. ເຮົາຫົດຜັກຫົດຫຍັງເນາະ ສະບາຍເລີຍນະພີ່ນ້ອງ. ພຸ້ນເດ້ ພຸ້ນເດ້ ໜອງສະກໍໄກ ຕໍ່ທໍ່ໄປພຸ້ນ ພຸ້ນຕົວໃດ ປະມານລາວໆຢູ່ປະມານ 30 ແມັດພຸ້ນແຫຼະ 30 ກວ່າແມັດ 30 ກວ່າແມັດໄດ້ເນາະ ຈາກປາຍນ້ຳຂຶ້ນໄປ. ໄດ້ນ້ຳນີ້ເຫັນແລ້ວເນາະ ນ້ຳແຮງ. ໂອເຄ ຕອນນີ້ເຮົາກໍປິດຄລິບພຽງສ່ຳນີ້ເນາະພີ່ນ້ອງ, ຝາກກົດໄລກົດຕິດຕາມແດ່ເດີ.